ຍາມແລງຕອນບ່າຍໆ ມີໂຕກະປອມມາ ຂວດຂວດເຄຍໆ ຂວດໆເຄຍໆ ຫາຖົມໄຂ່. ກະປອມໂຕນີ້ມັນກະລົງມາໄຂ່ໄດ້ໄລຍະໜຶ່ງແລ້ວ ເພາະວ່າພວກເຮົາກະຍັງບໍ່ທັນໄດ້ເຫັນວ່າມັນມາໄຂ່ຕອນນີ້ຕອນໃດ. ເຮົາມາເຫັນຕອນກຳລັງຖົມເນາະ ຕອນກຳລັງມັນຖົມ. ໂຕກະປອມນີ້ມັນກະເປັນສັດຊະນິດໜຶ່ງຢູ່ຕາມທຳມະຊາດ. ຕອນມັນໄຂ່ມັນກະຖົມດິນຝັງໄວ້ ໃຊ້ເວລາຍາວນານ 6 ເຖິງ 7 ເດືອນ ກ່ອນຈະຟັກເປັນໂຕນ້ອຍອອກມາ. ຕອນນີ້ມັນກະກຳລັງຖົມໄຂ່ມັນໄວ້ ແລ້ວກະເອົາປາກມັນຕຳໆໆໆ ໃຫ້ມັນແໜ້ນ ໃຫ້ມັນແໜ້ນເພື່ອບໍ່ໃຫ້ນ້ຳຊຶມເຂົ້າ ໃຫ້ໄຂ່ມັນເອົ້າຢູ່ໃນຫັ້ນ ເພາະວ່າມັນໃຊ້ເວລາຫຼາຍເດືອນກໍຈະອອກມາເປັນໂຕ. ນີ້ ຈັງຫວະຖົມຂອງມັນ ຖືວ່າຊ່ຽວຊານດີເນາະ. ຂວດໆເຄຍໆຢູ່ນີ້. ຈັງຫວະມັນຖົມແລ້ວ ແລ້ວມັນກະໄປເລີຍ.